ຖ້າມື້ນີ້ເຈົ້າຮູ້ສຶກວ່າໂຕເອງຄືບໍ່ມີຄ່າ, ຮູ້ສຶກວ່າໂຕເອງຄືເຮັດຫຍັງກໍບໍ່ດີ, ມີແຕ່ຄົນເວົ້າໃສ່ ຫຼື ເຈີຄຳດູຖູກອີ່ຫຍັງຕ່າງໆ, ທຸກຄົນຢາກບອກວ່າເຮົາຍ່ອມມີຄຸນຄ່າ, ແມ້ແຕ່ດອກຫຍ້າດອກນີ້ເນາະ, ດອກຫຍ້າດອກນີ້ ພໍໄດ້ເອົາມາສຽບໃສ່ຫູ ເປັນແນວໃດ? ເຮັດເປັນຕຸ້ມຫູ ມັນກໍງາມເດ້, ມັນບໍ່ໄດ້ຂີ້ຮ້າຍເນາະ. ທຸກຢ່າງຍ່ອມມີຄຸນຄ່າ ແລະ ຫຍ້ານີ້ ດອກຫຍ້ານີ້ຍັງສາມາດເປັນອາຫານໃຫ້ກັບສັດ, ບໍ່ວ່າຊິເປັນງົວ ຄວາຍ ແບ້ເນາະ, ເປັດ ໄກ່ ກໍສາມາດກິນໄດ້ນະເນາະ. ບອກເລີຍວ່າທຸກຢ່າງມີຄຸນຄ່າໃນໂຕຂອງມັນສະເໝີ. ເພາະສະນັ້ນແລ້ວ ວັນນີ້ເຮົາເອງຢ່າດ້ອຍຄ່າໂຕເອງເນາະ, ຢ່າເອົາຄຳເວົ້າຂອງຄົນອື່ນທີ່ວ່າດູຖູກ ທີ່ເຂົາເວົ້າໃສ່ນະ ມາບັ່ນທອນຈິດໃຈ ເຮັດໃຫ້ເຮົາບໍ່ມີກຳລັງໃຈ ຫຼືວ່າເຮັດໃຫ້ເຮົານະດູຖູກຕົວເອງໄປອີກເນາະ. 10 ຄົນ 20 ຄົນເຂົາເວົ້າດູຖູກເຮົາ ບໍ່ສຳຄັນເທົ່າກັບໂຕຂອງເຮົາເອງດູຖູກຕົວເອງນະ. ຖ້າວັນນີ້ເຮົາ ແມ້ແຕ່ໂຕເຮົາເອງຍັງບໍ່ໃຫ້ກຳລັງໃຈ, ຍັງບໍ່ເຫັນຄຸນຄ່າໃນໂຕເອງເນາະ, ແລະ ໃຜລະຊິມາເຫັນຄຸນຄ່າເຮົາ ແມ່ນບໍ່? ມັນກໍສົມຄວນແລ້ວທີ່ເຮົາຈະໂດນຄຳເວົ້າ ຫຼືວ່າຄວາມຮູ້ສຶກແຍ່ໆມາຖາໂຖມ, ເພາະວ່າແມ້ແຕ່ໂຕເຮົາເອງຍັງບໍ່ເຂົ້າຂ້າງຕົວເອງເລີຍ. ເພາະສະນັ້ນແລ້ວເນາະ ວັນນີ້ເຮັດໃຫ້ດີທີ່ສຸດ. ເຮົາມີໂອກາດ, ເຮົາໄດ້ເກີດມາ, ເຮົາໄດ້ມີຄຸນຄ່າຕໍ່ໂລກໃບນີ້ອີກຫຼາຍ ແລະ ເຮົາຍັງມີສັກກະຍະພາບອີກມາກມາຍ. ເພາະສະນັ້ນແລ້ວເນາະ ໃຫ້ກຳລັງໃຈໂຕເອງ ແລ້ວກໍລຸຍເຮັດໃນສິ່ງທີ່ຢາກເຮັດ, ໃນສິ່ງທີ່ຢາກທຳ. ຢ່າແຄຄຳຄົນ, ຢ່າໄປສົນຄຳເວົ້າຂອງໃຜ, ເພາະເຂົາບໍ່ໄດ້ຫາເຂົ້າໃຫ້ເຮົາກິນ.